ຄົນກໍຢາກຮູ້ໄດ໋ ຜູ້ຈົບຜູ້ງາມແບບນີ້ ຄ່າສິນສອດຊິເທົ່າໃດ ເພິ່ນວ່າ. ແມ່ນ. ແຕ່ວ່າທາງນ້ອງນີ້ຕອບໃຫ້ໄດ້ບໍ່ ປະມານເທົ່າໃດ? ກໍໄດ້. ປະມານເທົ່າໃດນ້ອງຫຼ້າ? ປະມານ 80 ລ້ານ. ໂອ້. 80 ລ້ານ. ໂດຍ. ມີຄຳບໍ່? ມີ. ຄຳຈັກບາດ? ຄຳ 3 ບາດ ງົວສອງໂຕ. ໂອ້ 80 ລ້ານ 10 ລ້ານກີບເດ້ເນາະ. ໂດຍ. ຄຳ 3 ບາດ ງົວສອງໂຕ. ໂດຍ. ໂອ້ ກໍຖືວ່າມາຂໍໄດ້. ໂດຍ. ຖ້າເພິ່ນຮັບໄດ້ໃນສິ່ງທີ່ນ້ອງເອີ່ຍມານີ້ເນາະ. ໂດຍ. ມາຂໍກໍເອົາບໍ່? ໂດຍ ເອົາ. ເປີດພາບມາກໍພົບພໍ້ກັບຜູ້ສາວໂສດເນາະ. ໂດຍ. ມາເປັນຄັ້ງແລກ ຫຼືວ່າຄັ້ງທຳອິດເຮົາກໍເນາະ ສາວເນາະ. ແມ່ນໆ ໂດຍ ສະບາຍດີເດີນ້ອງຫຼ້າເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ກ່ອນອື່ນທາງສາວເມຍເອງກໍຊິຂໍອະນຸຍາດຖາມຊື່ເພິ່ນກ່ອນເນາະ. ຊື່ວ່າຈັ່ງໃດນ້ອງຫຼ້າ? ຊື່ນ້ອງນິ. ນ້ອງນິ. ໂດຍ. ອາຍຸຈັກປີ? ອາຍຸ 17 ປີ. ອາຍຸ 17 ປີ. ໂອ້ ເປັນສາວຂຶ້ນໃໝ່ແລ້ວສາວເມຍເອີຍ ເນາະ. ແມ່ນໆໆໆ. ອາຍຸ 17 ປີ ທີ່ຜ່ານມາເຄີຍໂອ້ລົມຜູ້ບ່າວຢູ່ບໍ່? ໂດຍ ເຄີຍ. ໂດຍ ແຕ່ປັດຈຸບັນນີ້ໂສດບໍ່? ໂດຍ ໂສດ. ໂສດມາດົນແລ້ວນ້ອງຫຼ້າ? ປະມານ 3-4 ປີແລ້ວ. ເຕີບໜຶ່ງເນາະ. ໂດຍ ຜູ້ຈົບຜູ້ງາມມາດີເນາະ ສາວເມຍມື້ນີ້ເນາະ ເປັນຕາຮັກຕາແພງ. ແມ່ນ. ອາຍຸ 17 ປີ ຢາກໂອ້ລົມຜູ້ບ່າວ ອາຍຸປະມານເທົ່າໃດນ້ອງຫຼ້າ? ເທົ່າໃດກໍໄດ້ເບິດ ບໍ່ຈຳກັດອາຍຸ. ໂອ້ ບໍ່ຈຳກັດອາຍຸ. ໂດຍ. 20 ຂຶ້ນເມືອເນາະ ຂຶ້ນຮອດ 50 60 ໄດ້ບໍ່? ໂດຍ ໄດ້. ໂອ້ ບໍ່ຈຳກັດອາຍຸນີ້ກໍຕ້ອງມີຢູ່ແລ້ວ ຫົກເຈັດ 50 60 ເນາະ ຄັນຊິວ່າ 70 ກໍມັນ ມັນກໍເປັນໄປບໍ່ໄດ້ເນາະ. ນ້ອງກໍໂອ້ລົມໄດ້ເນາະ. ໂດຍ ໄດ້. ເຄີຍລົມຢູ່ບໍ່ຜູ້ບ່າວລຸ້ນໃຫຍ່ນີ້? ໂດຍ ເຄີຍ. ເປັນແນວໃດ ແບບແຕກຕ່າງກັນບໍ່ກັບລົມລຸ້ນດຽວກັນ? ກະແຕກຕ່າງ. ແລະສ່ວນໂຕນ້ອງນີ້ນະ ມັກຜູ້ບ່າວນ້ອຍ ຫຼືຜູ້ບ່າວໃຫຍ່ນ້ອງຫຼ້າ? ໄດ້ເບິດ. ໄດ້ເບິດບໍ່? ແມ່ນ. ໂດຍ ໂດຍ ຄືທາງນ້ອງນີ້ເປີດໃຈດົນແລ້ວ? ໂດຍ. ປະມານຈັກມື້ແລ້ວນ້ອງຫຼ້າ? ໂອ້ ຊິເຂົ້າເດືອນແລ້ວ. ໂອ້ ນ້ອງເປີດໃຈນີ້ນະ? ໂດຍ. ໂອ້ ຖືວ່າທາງເຮົາກໍມາເປັນຄັ້ງແລກເນາະ ສາວເມຍເນາະ. ແມ່ນ. ເປີດໃຈຊິເຂົ້າເດືອນແລ້ວນີ້ ມີຢູ່ບໍ່ຄົນໂອ້ຄົນລົມ? ໂດຍ ມີຢູ່. ສ່ວນໃຫຍ່ນີ້ຜູ້ບ່າວທາງໃດນ້ອງຫຼ້າ? ຜູ້ບ່າວທາງຝັ່ງໄທ ແລ້ວກະແບບອັນເມືອງນອກ. ຕ່າງປະເທດບໍ່? ແມ່ນ. ມີເບິດທັງສອງທາງໄດ໋ນີ້ເນາະ. ໂດຍ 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 ແບບວ່າໃນການໂອ້ລົມກັນນີ້ຍັງບໍ່ຖືກໃຈບໍ່? ໂດຍ. ຄືມີຄົນລົມຢູ່ເນາະ ປັດຈຸບັນນີ້ເນາະ. ໂດຍ. ແຕ່ວ່າຍັງບໍ່ເຖິງຂັ້ນວ່າຄົບຫາເປັນຊູ້ເປັນແຟນ. ຄືທາງເອື້ອຍກໍມາເປັນຄັ້ງແລກເນາະນ້ອງຫຼ້າ ຢາກຊິຖາມວ່າ ຄືທາງນ້ອງນີ້ອາຍຸ 17 ປີເນາະ. ໂດຍ. ຄືທາງ FC ເອື້ອຍນີ້ກໍສ່ວນໃຫຍ່ເພິ່ນກໍຊິເປັນພໍ່ຮ້າງພໍ່ໝ້າຍລູກຕິດແບບນີ້ຫັ້ນນະ ຊິໂອ້ລົມໄດ້ບໍ່? ໂດຍ ໄດ້. ໄດ້ຢູ່ເນາະ. ໂອ້ ແບບນ້ອງນີ້ແບບມີສະເປັກຢູ່ບໍ່ນ້ອງຫຼ້າ? ບໍ່ມີ ແບບໃດກໍໄດ້ເບິດເລີຍ. ໄດ້ເບິດເລີຍເນາະ. ແມ່ນ. ໂອ້ ສະເປັກບໍ່ມີທຸກຄົນ ໄດ້ແບບໃດກໍໄດ້ ທາງນ້ອງເພິ່ນວ່າ. ຫຸ່ນຮອຍ ໜ້າຕາ ຜິວພັນ ຈຳກັດບໍ່? ບໍ່ຈຳກັດ. ບໍ່ວ່າຊິເປັນຄົນຜອມ ຫຼືວ່າຄົນອວບກໍໄດ້ເນາະ. ໂດຍ. ແບບຢ່າງເຊັ່ນແບບເພິ່ນກິນແບບກິນເຫຼົ້າກິນເບຍແບບນີ້ ດື່ມສຸລາແບບນີ້ໄດ້ບໍ່ນ້ອງຫຼ້າ? ກະບໍ່ຄ່ອຍມັກນະ. ອັນນີ້ບໍ່ມັກເນາະ. ແມ່ນ. ໂອ້. ບໍ່ມັກນີ້ຄືຕັດອອກເນາະ. ໂດຍ. ໂດຍ ແບບສູບຢາໄດ້ ໄດ້ຢູ່ບໍ່? ກະໄດ້ຢູ່. ສູບຢານີ້ໄດ້ຢູ່ເນາະ. ໂດຍ. ໂອ້ ແຕ່ວ່າແບບກິນເຫຼົ້າເມົາສຸລານີ້ບໍ່ມັກເນາະ. ແມ່ນ. ໂດຍ ໂດຍ ຄືທາງນ້ອງແບບອາຍຸ 17 ປີແບບນີ້ນ້ອງຫຼ້າ. ໂດຍ. ແບບຫາຄົນຄຸຍໄປກ່ອນບໍ່ ຫຼືວ່າພ້ອມສ້າງຄອບຄົວເລີຍ? ຄຸຍໄປກ່ອນ. ຄຸຍໄປກ່ອນເນາະ. ໂດຍ. ຄິດວ່າຊິຄຸຍປະມານຈັກເດືອນຈັກປີນ້ອງຫຼ້າ? ປະມານປີປາຍແຫຼະ. ປີປາຍເນາະ. ໂດຍ. ໂອ້ ພໍດີ 18 ຫຼື 19 ເນາະ. ໂດຍ. ອໍ ຄັນຄິດວ່າຄຸຍກັນໄປຮອດພຸ້ນນີ້ ຄັນວ່າເພິ່ນຢາກມາຮ້ອງມາຂໍກໍເອົາບໍ່? ໂດຍ. ເອົາເນາະ. ແມ່ນ. ໂອ້ ຄັນວ່າເອົາເນາະນ້ອງຫຼ້າເນາະ ມີສາມີແບບນີ້ຫັ້ນນະ ໄປສ້າງໄປສານຳເພິ່ນໄດ້ບໍ່? ໂດຍ ໄດ້. ໂອ້ ຄືທາງນ້ອງນິນີ້ມີພີ່ນ້ອງຢູ່ບໍ່? ໂດຍ ມີ. ມີເອື້ອຍມີອ້າຍຈັກຄົນນ້ອງຫຼ້າ? ອັນນີ້ກໍຍັງບໍ່ຄ່ອຍຮູ້ປານໃດ. ບໍ່? ເພາະວ່າພໍ່ແມ່ແຍກທາງກັນນະ. ອໍ ພໍ່ແມ່ແຍກທາງກັນ. ໂດຍ. ໂອ້ ປັດຈຸບັນນີ້ນ້ອງອາໄສຢູ່ກັບໃຜ? ຢູ່ກັບປ້າກັບລຸງ. ໂອ້ ຢູ່ກັບປ້າກັບລຸງ. ໂດຍ. ແບບພໍ່ແມ່ນີ້ແຍກທາງກັນຕັ້ງແຕ່ນ້ອງຍັງນ້ອຍບໍ່? ແມ່ນ ທັນໄດ້ຮອດປີຊ້ຳ. ໂອ້ ຍັງບໍ່ທັນຮອດປີຊ້ຳ. ປັດຈຸບັນນີ້ອາໄສຢູ່ກັບປ້າກັບລຸງເນາະ. ໂດຍ. ແບບໜ້າຕາພໍ່ແມ່ກໍໄດ້ເຫັນຢູ່ບໍ່? ໄດ້ເຫັນແຕ່ໜ້າພໍ່ ໜ້າແມ່ບໍ່ເຫັນເລີຍ. ໂອ້ ໜ້າແມ່ບໍ່ເຫັນ. ໂດຍ. ໂອ້ ເພິ່ນບໍ່ໄດ້ມາຢ້ຽມບໍ່ນ້ອງລະ? ບໍ່. ໂດຍ ໂດຍ ໂດຍ. ໂອ້ ຄືທາງນ້ອງນີ້ກະປັດຈຸບັນນີ້ຢູ່ນຳປ້າເນາະ. ໂດຍ. ຄັນວ່າມີສາມີກະຄືໄປຢູ່ນຳໄດ້ເນາະ. ໂດຍ ໄດ້. ໂດຍ ໂດຍ. ປ້າ ຄືທາງເຮົາກະມາເປັນຄັ້ງແລກເນາະ ສະເໝີຍເນາະ. ກະອາດຊິບໍ່ຮູ້ຂໍ້ມູນຂອງນ້ອງເພິ່ນ. ກະຊິຂໍອະນຸຍາດຖາມເນາະນ້ອງຫຼ້າເນາະ. ໂດຍ. ໄດ້ເຮັດໄຮ່ເຮັດນາຢູ່ບໍ່? ເຮັດ. ເຮັດຢູ່ເນາະ. ໂດຍ. ຍັງບໍ່ທັນດຳບໍ່? ຍັງ. ໂດຍ ໂດຍ. ຄືທາງນ້ອງນິນີ້ໄດ້ຮ່ຳໄດ້ຮຽນຢູ່ບໍ່ນ້ອງລະ? ອອກແລ້ວ. ຮຽນຮອດໃສ? ຮຽນຮອດ ມ.4. ຮຽນຮອດ ມ.4. ໂດຍ. ໂອ້ ຄືບໍ່ຮຽນຕໍ່ໃຫ້ຈົບເລີຍນ້ອງລະ? ແບບວ່າເງິນກໍບໍ່ຄ່ອຍມີຫັ້ນນະ. ຖານະກໍບໍ່ດີປານໃດ ກໍເລີຍວ່າອອກໄປຫາເງິນ. ໂດຍ ໂດຍ ໂດຍ. ພໍອ່ານໄດ້ຂຽນອອກເນາະ. ໂດຍ. ໂດຍ ກໍເລີຍວ່າຕັດສິນໃຈອອກມາຫາເຮັດວຽກເຮັດງານ ເພາະວ່າທາງນ້ອງ ແບບທາງພໍ່ນ້ອງເພິ່ນກໍໄດ້ສົ່ງເງິນຢູ່ບໍ່? ໂດຍ ພໍ່ນີ້ສົ່ງໃຫ້ຢູ່. ແຕ່ແມ່ນີ້ບໍ່ສົ່ງ ເນາະ. ແມ່ນີ້ບໍ່ເລີຍ. ອັນນີ້ແຕ່ວ່າພໍ່ບໍ່ປະບໍ່ຖິ້ມເນາະນ້ອງຫຼ້າເນາະ. ໂດຍ. ໂອ້ ໂດຍ ໂດຍ. ປັດຈຸບັນນີ້ແບບທາງນ້ອງນີ້ໄດ້ເຮັດວຽກເຮັດງານຢູ່ບໍ່? ໂດຍ ເຮັດ. ເຮັດງານຫຍັງນ້ອງລະ? ນ້ອງມາຢູ່ບ້ານແລ້ວຕອນນີ້ ຕອນນ້ອງໄປຢູ່ຮ້ານເຝີຫັ້ນນະ. ໂອ້ ໄປເຮັດງານຢູ່ຮ້ານເຝີ. ໂດຍ. ໂອ້ ເພິ່ນໃຫ້ເດືອນເທົ່າໃດນ້ອງລະ? ເດືອນ 2 ລ້ານ. ເດືອນ 2 ລ້ານ. ກິນຢູ່ນຳເພິ່ນບໍ່? ແມ່ນ. ແຕ່ວ່າຕອນນີ້ນະມາພັກຜ່ອນກ່ອນ. ໂດຍ. ໂອ້ ແສດງວ່າຍັງບໍ່ເຄີຍລົງໄປເຮັດວຽກຢູ່ທາງຝັ່ງໄທເນາະ. ໂດຍ ຍັງບໍ່ເຄີຍເລີຍ. ຢາກລົງຢູ່ບໍ່? ໂດຍ ຢາກລົງ. ແຕ່ວ່າມີບັດແລ້ວບໍ່? ຍັງບໍ່ມີ. ຍັງບໍ່ມີເນາະ. ໂອ້ ຄັນສົມມຸດວ່າທາງ FC ເອື້ອຍນີ້ເພິ່ນເຫັນຄລິບນີ້ເນາະນ້ອງຫຼ້າເນາະ. ໂດຍ. ສົນອົກສົນໃຈແບບນີ້ນະ ຢາກເຮັດບັດໃຫ້ ແລະ ຢາກໃຫ້ລົງໄປຫາເພິ່ນ ຫຼືວ່າລົງໄປເບິ່ງຄວາມເປັນຈິງເນາະ. ໂດຍ. ກະຊິກ້າຢູ່ບໍ່? ກ້າ. ກ້າຢູ່ເນາະ. ໂດຍ. ເອີ ເວົ້າບໍ່ໄດ້ເດ້ ເພາະວ່າ FC ທາງເອື້ອຍເພິ່ນນີ້ກະຄ່ອນຂ້າງວ່າຫາຄົນທີ່ວ່າຢາກໄປຢູ່ນຳ ຫຼືວ່າຢາກໄປຢ້ຽມໄປຢາມເພິ່ນຢູ່. ໂດຍ. ແຕ່ກໍຄືຕ້ອງເຮັດບັດກ່ອນເນາະ. ໂດຍ. ໂດຍ ໂດຍ ໂດຍ. ຄືສົມມຸດວ່ານ້ອງນີ້ໄປເຮັດວຽກຢູ່ທາງຝັ່ງໄທເນາະນ້ອງລະ. ໂດຍ. ມັກເຮັດວຽກຫຍັງນ້ອງລະ? ມັກເຮັດວຽກຮ້ານອາຫານ ເປັນແບບເດັກເສີບນະ. ຮ້ານອາຫານ ເດັກເສີບເນາະ. ໂດຍ. ໂອ້ ໂດຍ. ຄັນແບບຂາຍເສື້ອຜ້າ ງານບ້ານ ຂາຍເຂົ້າແກງແບບນີ້ນະ ບໍ່ມັກບໍ່? ບໍ່ມັກ. ໂອ້ ບໍ່ມັກເນາະ. ໂດຍ. ໂດຍ. ຄັນສົມມຸດວ່າມື້ໜຶ່ງນ້ອງລະມີຄອບຄົວແບບນີ້ຫັ້ນນະ ເຮັດແຕ່ງຢູ່ແຕ່ງກິນໄດ້ບໍ່? ໄດ້. ໂອ້ ເຮັດແນວຢູ່ແນວກິນໄດ້ເນາະ. ໂດຍ. ໂດຍ ໂດຍ ໂດຍ. ມັກເຮັດຮ້ານອາຫານເພິ່ນວ່າທຸກຄົນເລີຍ. ນ້ອງມາເປີດໃຈແບບນີ້ ກໍຄືແບບທາງຕິດຕໍ່ມີໃຫ້ຢູ່ບໍ່? ໂດຍ ມີ. ມີຫຍັງແດ່ນ້ອງລະ? ມີລາຍ ແລ້ວກະວອດແອັບ. ມີລາຍ ແລ້ວກະວອດແອັບເນາະ. ໂດຍ. ໂອ້ ພໍດີແຫຼະ ທາງເອື້ອຍຊິໄດ້ເອົາທາງຕິດຕໍ່ເມືອໃຫ້ທາງໜຸ່ມໆເພິ່ນເນາະ. ແມ່ນ. ຄືທາງນ້ອງນີ້ກໍຄ່ອນຂ້າງວ່າບໍ່ຈຳກັດທາງໜຸ່ມໆເພິ່ນເນາະ. ໂດຍ. ເລື່ອງອາຍຸ ໜ້າຕາ ຜິວພັນນີ້ກໍຖືວ່າໄດ້ເບິດເນາະ. ແມ່ນ ໄດ້ເບິດ. ໂດຍ ລອງເຂົ້າມາໂອ້ມາລົມນຳນ້ອງເບິ່ງເນາະ. ໃນການທີ່ວ່າເປີດໃຈນ້ອງລະ ໝັ້ນໃຈເລີຍບໍ່? ເປີດໃຈ 100% ແມ່ນບໍ່? ໂດຍ ໝັ້ນໃຈເລີຍ. ບາງຄົນນີ້ ເອື້ອຍຢາກຖາມຄືນເນາະ ບາງຄົນນີ້ບອກວ່າ ພໍ່ຮ້າງພໍ່ໝ້າຍ ຫຼືວ່າອາຍຸຫຼາຍແບບນີ້ຫັ້ນນະ ຂ້ອຍສາມາດຮັບໄດ້ ລົມໄດ້ ບັດພໍເພິ່ນເອົາມາຈິງໆ ເພິ່ນມາຫານີ້ ຄືໃຈນີ້ແບບ ຂ້ອຍບໍ່ເອົາແລ້ວ ຄົນເຄີຍມີຄອບຄົວ ຫຼືຄົນອາຍຸຫຼາຍແບບນີ້ນະ ບໍ່ປ່ຽນຄຳຕິນ້ອງລະ? ບໍ່ປ່ຽນ. ບໍ່ປ່ຽນ. ໂດຍ. ເຮົາເວົ້າໄດ້ ເຮົາກໍຕ້ອງເຮັດໄດ້ເນາະ. ໂດຍ. ເພາະເຮົາຕ້ອງເວົ້າ ເຮັດໄດ້ ຕ້ອງມີສັດຈະແມ່ນນ້ອງລະ. ໂດຍ. ເຮົາບໍ່ຕ້ອງປ່ຽນຄຳ ເພາະເຮົາເວົ້າອອກມາໃນຄລິບ ທາງເອື້ອຍກໍຢາກຖາມແບບວ່າຄວາມແນ່ໃຈໃນການຊິເປີດໃຈນີ້ເນາະ. ສ່ວນຫຼາຍກໍຊິມີ FC ລຸ້ນໃຫຍ່ຫັ້ນແຫຼະ. ໂດຍ. ໜຸ່ມສູງໄວແບບນີ້ຫັ້ນນະເນາະ. ໂດຍ. ສ່ວນຫຼາຍຊິຫຼັກໆຫັ້ນນະນ້ອງລະ. ບາງເທື່ອເພິ່ນຢາກທຳຄວາມຮູ້ຈັກບໍ່ກັບຜູ້ແສກຜູ້ສາວ ແບບບາງຄົນເພິ່ນອາຍຸຫຼາຍແບບນີ້ນະ ເພິ່ນຢາກເຂົ້າຫາ ແຕ່ວ່າຢ້ານຜູ້ສາວໂສດ ແບບວ່າຕິຫັ້ນນະ ກໍບໍ່ຕິແມ່ນບໍ່? ບໍ່ຕິ. ບໍ່ຕິ. ໂດຍ. ຮັບໄດ້. ຮັບໄດ້ເບິດ. ລົມໄດ້ເນາະ. ໂດຍ. ໂອ້ ໂດຍ ກະບໍ່ເປັນຫຍັງເນາະ ທາງນ້ອງເພິ່ນກໍຄືເວົ້າຫັ້ນແຫຼະ ຮັບໄດ້ ເຖິງຊິອາຍຸຫຼາຍກະມີລູກມີເຕົ້າກະຮັບໄດ້ຄືເກົ່າເນາະ. ໂດຍ. ບາງຄົນກໍ ໂອ້ຍ ຢ້ານແບບຢ່າຜິດຖຽງກັບລູກເພິ່ນ ແບບນີ້ຫັ້ນນະ ກະບໍ່ເນາະ. ບໍ່. ເຮົາກໍຕ້ອງຕາມຄວາມສະໝັກໃຈຂອງເພິ່ນເນາະ. ໂດຍ. ຖ້າເພິ່ນປຶກສາກັບລູກເຕົ້າເພິ່ນໄດ້ເນາະ. ໂດຍ. ໃນການຊິມາເອົາ ຫຼື ໂອ້ລົມກັບເຮົາກະແລ້ວແຕ່ເພິ່ນເນາະ. ໂດຍ. ຊິເປັນໜຸ່ມທາງໃດກໍແລ້ວແຕ່ບໍ່ນ້ອງລະ? ແມ່ນ. ຮັບໄດ້ເບິດເນາະ. ໂດຍ ຮັບໄດ້ເບິດ. ໂອ້ ແລະຕອນນີ້ເອື້ອຍຢາກຖາມເນາະ ໃນການທີ່ຈະເປີດໃຈມາໃນໄລຍະ 1 ເດືອນນີ້ ມີໜຸ່ມໆເຂົ້າມາໂອ້ລົມກັບເຈົ້າຫຼາຍຄົນບໍ່? ໂດຍ ຕອນນີ້ກໍຫຼາຍຢູ່. ຈັກຄົນຕອນນີ້ຍັງລະ? ປະມານແປດເກົ້າຄົນ. ໂອ້ ຍັງລົມເບິດບໍ່? ໂດຍ ລົມ. ຍັງຄຸຍກັນຢູ່? ໂດຍ. ໂອ້ ຍັງຄຸຍໆໄປກ່ອນຫັ້ນນະ. ແຕ່ວ່າມີຢູ່ບໍ່ຄົນພິເສດໃນໃຈ? ໂດຍ ມີ. ມີແລ້ວ. ແມ່ນ. ບອກໄດ້ບໍ່ເພິ່ນອາຍຸຈັກປີ? ບອກໄດ້. ອາຍຸຈັກປີ? ອາຍຸ 60 ປາຍປີ. 60 ປາຍປີ. ໂດຍ. ເພິ່ນຢູ່ທາງໃດນ້ອງລະ? ຢູ່ອາເມລິກາ. ຢູ່ອາເມລິກາ. ໂດຍ. ໂອ້ ກໍຖືວ່າທາງນ້ອງເພິ່ນກະໂອ້ລົມກັບໜຸ່ມເພິ່ນເນາະ ແຕ່ວ່າເຮົາກໍຍັງບໍ່ໝັ້ນໃຈ 100% ເນາະ. ໂດຍ. ວ່າໜຸ່ມຄົນນີ້ເພິ່ນຈິງຈັງກັບເຮົາບໍ່ ແຕ່ວ່າເຮົາກໍຕ້ອງລົມກັນໄປກ່ອນເນາະ. ໂດຍ. ເພື່ອຄວາມໝັ້ນໃຈ ເຮົາຊິມາຕັດສິນວ່າລົມກັບໜຸ່ມຄົນນີ້ມັນກໍເປັນໄປບໍ່ໄດ້ເນາະ. ໂດຍ. ແຕ່ກໍຄືເວົ້າຫັ້ນແຫຼະ ນ້ອງອາດຊິຮູ້ດີວ່ານ້ອງເປັນຄົນລົມແມ່ນບໍ່ແຫຼະ? ໂດຍ. ໂອ້ ແລ້ວເພິ່ນບໍ່ໄດ້ຢາກຊັກຊວນນ້ອງໄປຢູ່ນຳບໍ່? ຍັງ. ຍັງເລີຍ. ໂດຍ. ແຕ່ວ່າຊຸມື້ນີ້ກໍຍັງລົມກັນຢູ່ບໍ່ນ້ອງລະ? ແມ່ນ ຍັງລົມຢູ່ ຍັງຄຸຍຢູ່ເນາະ. ໂດຍ. ກໍຄືເວົ້າຫັ້ນເນາະ ກໍຂໍໃຫ້ນ້ອງເພິ່ນພົບພໍ້ຄົນທີ່ດີຫັ້ນແຫຼະເນາະ ເຂົ້າມາໃນຊີວິດກັບນ້ອງລະເນາະ. ໂດຍ. ທາງເອື້ອຍກໍຊິໄດ້ເອົາອັນເຟສ ຫຼືວ່າລາຍຫັ້ນແຫຼະເນາະ ໄວ້ແຈກໜຸ່ມໆ ເພາະວ່າທາງເພິ່ນແຈກລາຍກັບວັອດແອັບເນາະ. ໂດຍ. ໂດຍ ຄົນທີ່ນ້ອງລົມປັດຈຸບັນນີ້ນ້ອງລະ ອາຍຸເພິ່ນເທົ່າໃດ? 65 ບໍ່? ແມ່ນ. ປ້າດ ແຕ່ 65. ແມ່ນ. 65 ປີ. ຄັນສົມມຸດວ່າມື້ໃດມື້ໜຶ່ງນ້ອງລະ ໃຫ້ເອົາເປັນລູກເປັນຜົວໄດ້ບໍ່? ໂດຍ ໄດ້. ເຫັນໜ້າເຫັນຕາເພິ່ນລະບໍ່? ຍັງ. ເອົ້າ. ມີແຕ່ລົມກັນ. ແມ່ນ ມີແຕ່ລົມ. ແບບໃນການລົມນີ້ນະ ພິມເອົາບໍ່ ຫຼືວ່າໂທຄຸຍ? ໂທຄຸຍ ແລ້ວກະພິມແດ່. ໄດ້ຟັງສຽງເພິ່ນ. ແມ່ນ. ສຽງເພິ່ນນີ້ໂອເຄຢູ່ບໍ່? ໂອເຄ. ໂອ້ ແບບບໍ່ຂໍເພິ່ນແບບເປີດກ້ອງວິດີໂອຄໍແດ່ບໍ່ນ້ອງລະ? ນ້ອງບໍ່ເຄີຍເວົ້າເລີຍ. ແບບທາງນັ້ນເພິ່ນກໍບໍ່ເວົ້າຄືກັນ. ໂດຍ. ໂອ້ ຕ່າງຄົນຕ່າງບໍ່ເວົ້ານະ ເນາະ ແລ້ວຊິໄດ້ເຫັນແບບ ຄືເພິ່ນນີ້ຮູ້ຢູ່ແລ້ວວ່ານ້ອງໜ້າຕາແບບນີ້ເນາະ. ແມ່ນ. ປະມານນີ້ເນາະ. ໂດຍ. ແຕ່ວ່າທາງນ້ອງນີ້ບໍ່ຮູ້ເພິ່ນ ຫຼືວ່າເພິ່ນມີຮູບໂປຣໄຟລ໌ຢູ່ບໍ່? ບໍ່ມີ. ໃນການທີ່ໂອ້ລົມພັດຍັງບໍ່ເຫັນໜ້າຕາກັນ ກໍບໍ່ຟ້າວຕັດສິນນ້ອງຫຼ້າເອີຍ. ແມ່ນ. ເນາະ. ໂດຍ. ຖ້າສົມມຸດວ່ານ້ອງນີ້ເລືອກເພິ່ນຊະ ບັດວ່າເພິ່ນນີ້ເປີດມາພັດຮູບຮ່າງ ເອົາງ່າຍໆ ເຮົາກໍບໍ່ແມ່ນວ່າໃສ່ຮ້າຍປ້າຍສີເນາະ ກໍຕ້ອງແບບວ່າໃຫ້ພິຈາລະນາກ່ອນ ແມ່ນບໍ່ລະ? ແມ່ນ. ບາງເທື່ອອາດຊິໄປເພີ້ໃຈນີ້ເດ້ ມັກຮັກກັບເພິ່ນແລ້ວ ແບບມາເຫັນຕົວຈິງ ບາງເທື່ອໃຈລົບກໍມີເດ້ ເຮົາຕ້ອງຂໍ ໂດຍ ເບິ່ງ ຫຼືວ່າຕ້ອງວິດີໂອຄໍນ້ອງຫຼ້າ. ໂດຍ. ເນາະ. ແຕ່ວ່າເພິ່ນກໍຄຸຍດີຢູ່ບໍ່ເນາະ? ໂດຍ ຄຸຍດີ. ແຕ່ວ່າແປກຢ່າງໜຶ່ງເນາະ ບໍ່ເຫັນໜ້າຕາເນາະ. ໂດຍ. ທາງນ້ອງຫຼ້າກໍບໍ່ຢາກເຫັນໜ້າຕາເພິ່ນບໍ່ຊະ? ກໍຢາກຢູ່. ກໍຄືບໍ່ຂໍນ້ອງຫຼ້າ? ບໍ່ກ້າວ່າຊັ້ນຊະ. ກໍຄືເວົ້າ ຫຼືວ່າເພິ່ນຍັງບໍ່ພ້ອມເນາະ ກໍເປັນໄປໄດ້ເນາະ. ບາງເທື່ອເພິ່ນອາດຍັງ ມື້ໃດມື້ໜຶ່ງຄຸຍເຂົ້າໃຈແລ້ວ ເພິ່ນອາດຊິເວົ້າເອງວ່າ ນ້ອງຕ້ອງການຢາກ ນ້ອງພ້ອມແລ້ວບໍ່ ຊິເບິ່ງໜ້າຕາອ້າຍ ແບບນີ້ກໍມີຄືກັນເນາະ. ໂດຍ. ແລ້ວເພິ່ນເຄີຍເວົ້າບໍ່ຊະນ້ອງຫຼ້າ? ຍັງບໍ່ເຄີຍເວົ້າເລີຍ. ໂອ້ ແລ້ວເພິ່ນຍັງບໍ່ພ້ອມຫັ້ນແຫຼະ. ຄຸຍກັບເພິ່ນນີ້ດົນແລ້ວບໍ່? ໂດຍ ດົນ. ໂອ້ ຕັ້ງແຕ່ເປີດຄລິບພຸ້ນບໍ່ນ້ອງຫຼ້າ? ໂດຍ ຕັ້ງແຕ່ເປີດໃຈມາພຸ້ນແຫຼະ. ປ້າ ຖືວ່າດົນເຕີບເນາະ. ແມ່ນ. ນອກຈາກເພິ່ນແລ້ວນີ້ມີຄົນອື່ນອີກຢູ່ບໍ່? ກະມີ. ກະມີຢູ່ເພິ່ນວ່າ. ກະມີຢູ່ເນາະ. ເຈັດແປດຄົນບໍ່ໄດ້ສາລະນ້ອຍ. ປ້າ ຫຼາຍເນາະ ຄືວ່າແຫຼະ ນ້ອງເພິ່ນເປັນຜູ້ຈົບຜູ້ງາມເດ້. ແມ່ນ. ມີແຕ່ຄົນແບບວ່າຢາກທຳຄວາມຮູ້ຈັກເນາະ. ແມ່ນ. ໂດຍ. ແຕ່ກໍຄືເວົ້າແຫຼະເນາະ ບາງຄັ້ງກໍຍັງບໍ່ຮູ້ວ່າຄົນໃດທີ່ວ່າຊິມາຈັບຈອງຫົວໃຈ ຫຼືວ່າຄົນໃດຊິແບບວ່າຈິງຈັງຫັ້ນນະເນາະ. ເນາະ. ເຮົາກໍຍັງບໍ່ຮູ້ຫັ້ນນະ. ໂດຍ. ຄືທາງເອື້ອຍກໍມາໃໝ່ແບບນີ້ເນາະ FC ເອື້ອຍນີ້ນະ ເພິ່ນຍັງຊິພໍມີສິດຈີບນ້ອງຢູ່ບໍ່? ໂດຍ ມີສິດຈີບໄດ້. ຈີບໄດ້ ໂອ້ລົມໄດ້ເນາະ. ໂດຍ. ເຮົາມານຳຫຼັງໝູ່ເດ້ຊະເນາະ ສາວເມຍ. ແມ່ນ ບາງເທື່ອ FC ຂອງສາວເມຍ ແລະ ສາວລານ້ອຍ ບາງເທື່ອຍັງບໍ່ທັນ ບາງ ກະທັນຄືເກົ່າເນາະ. ໂດຍ ທັນ. ໂດຍ. ກໍຍັງບໍ່ໄດ້ປິດໃຈ. ປິດໃຈ. ຍັງບໍ່ໄດ້ປິດໃຈ ຍັງບໍ່ມີຄົນທີ່ວ່າຖືກໃຈ ເວົ້າບໍ່ໄດ້ ບາງເທື່ອ FC ສາວເມຍມາ ຫຼືວ່າສາວລານ້ອຍມາ ຕາມຫຼັງອາດຊິແຊງທາງໂຄ້ງຊະບໍ່ຈັກເນາະ. ແມ່ນເດ້ເນາະ. ແບບຄຸຍໃນການແບບແຕ່ລະຄົນນີ້ນ້ອງຫຼ້າ ມີຢູ່ບໍ່ແບບຄົນສະເໜີໃຫ້ຫັ້ນນະ ແບບປິດຄິດປິດໃຈກັບອ້າຍໄດ້ບໍ່ ອ້າຍຊິຮັບລ້ຽງແບບນີ້ຫັ້ນນະ? ຍັງບໍ່ມີ. ໂອ້ ໂອ້ ຍັງບໍ່ມີຢູ່. ໂອ້ ຍັງບໍ່ມີໃຜເນາະ. ໂດຍ ຍັງບໍ່ມີໃຜແບບໃຈເນາະ. ໂອ້ ມີແຕ່ວ່າຕ່າງຄົນຕ່າງລົມກັນ ເພິ່ນທັກມາກໍລົມ ເພິ່ນບໍ່ທັກມາແລ້ວກໍຢ່າເນາະ. ແມ່ນ. ໂດຍ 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 ຄືທາງເພິ່ນກໍອາດຊິແບບລັງເລເນາະ ອາດຈະ ແມ່ນ ຍັງບໍ່ທັນຮ້ອຍຫັ້ນນະ. ແມ່ນໆໆ. ຄືນ້ອງນີ້ອາຍຸ 17 ປີນີ້ ປ້າ ເພິ່ນກໍຄິດໜັກຢູ່ເດ້ເນາະ ສາວເມຍເນາະ. ໂດຍ ແມ່ນ. ບາງທີນະ ຄືທາງ FC ເອື້ອຍນີ້ອາຍຸຫຼາຍເດ້ນ້ອງຫຼ້າເອີຍ. ໂດຍ. ແຕ່ວ່ານ້ອງນີ້ເອົາໄດ້ເນາະ ອາຍຸຫຼາຍກະ. ແມ່ນ. ໂອ້ ຖືວ່າບໍ່ມີບັນຫາເນາະ ສາວເມຍເນາະ. ໂດຍ ແມ່ນ. ກໍຄືວ່າບໍ່ມີບັນຫາ ຂໍແຕ່ຈິງໃຈກັບເພິ່ນ. ໂດຍ ເນາະ ເພິ່ນຈິງໃຈມາ ເຮົາກໍຈິງໃຈກັບ ນ້ອງຫຼ້າເນາະ. ໂດຍ. ໂດຍ. ເປີດໃຈຄັ້ງນີ້ກໍຖືວ່າ 100 ເປີເຊັນ. ແມ່ນ. ພ້ອມບິນໄປຫາເລີຍ. ສົມມຸດວ່າເພິ່ນໃຫ້ນ້ອງໄປທ່ຽວຢູ່ຝັ່ງໄທ ຫຼື ມຸກດາຫານ ສາມາດໄປໄດ້ບໍ່? ໂດຍ ສາມາດໄປໄດ້. ໂອ້ ເວົ້າບໍ່ໄດ້ນ້ອງຫຼ້າ ເພາະວ່າທາງ FC ເອື້ອຍ ບາງເທື່ອເພິ່ນກໍຢາກໃຫ້ໄປຫຼິ້ນໄປທ່ຽວ ບໍ່ແມ່ນຫຍັງດອກເນາະ. ແມ່ນໆ ແບບນັດເຈີກັນເນາະ. ຢູ່ມຸກນີ້ຊະຫຍັງກໍໄດ້ເນາະ. ບາງເທື່ອເພິ່ນບໍ່ສະດວກມາຝັ່ງລາວ ແຕ່ວ່າໃຫ້ນ້ອງໄປທ່ຽວຝັ່ງພຸ້ນ. ໂດຍ ໄດ້ເນາະ. ໂດຍ ໄດ້. ຖ້າເພິ່ນຢາກມາທາງພີ້ເດ ມາຫຼິ້ນມາທ່ຽວໄດ້ບໍ່? ໂດຍ ໄດ້. ໄດ້ຄືເກົ່າເນາະ. ກໍສະດວກເບິດທັງສອງຢ່າງ. ໂດຍ. ວ່າຊັ້ນຊະເນາະ. ບາງທີເຫັນແຕ່ໃນຄລິບ ເຮືອນຊານນ້ອງເປັນແນວໃດເນາະ ຢູ່ກັນແບບໃດແບບນີ້ນະ. ແມ່ນ. ກໍມາໄດ້ເນາະ. ໂດຍ ມາໄດ້. ກໍຖືວ່າສະບາຍ ບໍ່ໄດ້ຫຍຸ້ງຍາກຫຍັງຫັ້ນລະເນາະ. ແມ່ນໆ. ກໍທາງເຮົາກໍຊິໄດ້ເອົາອັນລາຍຫັ້ນແຫຼະໄປແຈກຊະເນາະ. ໂດຍ ໜຸ່ມໆຊະເນາະ. ຖ້າວ່າໜຸ່ມໃດຢາກໄດ້ກໍທັກມາໄດ້ເນາະ ທາງຄອມເມັນ ທາງສາວເມຍຊິບໍ່ໄດ້ແຈກເດີເນາະ. ໂດຍ ຢາກໄດ້ກໍຕ້ອງທັກແຊັດມາຢ່າງດຽວ ວ່າຊັ້ນຊະເນາະ. ທັກລາຍມາຊະເນາະ. ແມ່ນ ແອັດລາຍມາ. ແມ່ນໆໆໆ. ຄືແບບເຮົາກໍມາເປັນຄັ້ງແລກເດ້ ນ້ອງນີ້ມັກຜູ້ຊາຍນິໄສແບບໃດນ້ອງລະ? ນິໄສດີ ແບບໃສ່ໃຈ ແບບ ໂອ້ ບໍ່ຄ່ອຍຫຶງ ບໍ່ຄ່ອຍຫວງປານໃດຫັ້ນນະ. ເອົ້າ ເວົ້າໄດ້ກະ ເປັນເນາະ ໄດ້ແຟນງາມແບບນີ້ເນາະ ຕ້ອງຫຶງຫວງຢູ່ແລ້ວນ້ອງຫຼ້າ. ຖ້າຫຶງຫວງອະໄລ ເຈົ້າຄືບໍ່ຫຶງຫວງແທ້? ເຈົ້າມັກຂ້ອຍຢູ່ບໍ່? ກໍຜິດອີກນີ້. ຫວງໄດ້ ແຕ່ບໍ່ເຖິງຂັ້ນວ່າໄປໃສບໍ່ໄດ້ເນາະ. ຫວງໄດ້ຫຶງໄດ້ ແຕ່ບໍ່ຂັ້ນແບບວ່າມາແບບວ່າກົດດັນ ບໍ່ໃຫ້ໄປນັ້ນໄປນີ້ ແບບຊີ້ນ້ອງຫຼ້າ. ໂດຍ ທຸກຄົນເຮົາຕ້ອງຫຶງຫວງ. ໂດຍ. ເປັນຊູ້ເປັນແຟນກັນ ແມ່ນບໍ່ແຫຼະ? ເປັນຜູ້ສາວງາມ ເພິ່ນວ່າຫຶງຫວງວ່າດອກເນາະ. ໂດຍ. ກໍໄດ້ນ້ອງຫຼ້າເນາະ. ໂດຍ. ແຕ່ກໍຕ້ອງຕາມໃຈເຮົາແດ່ ແມ່ນບໍ່ແຫຼະ? ໂດຍ. ໂອ້ ໂດຍ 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 ໂດຍ. ມັກຜູ້ບ່າວເທກແຄໃສ່ໃຈ ນິໄສດີເນາະ. ໂດຍ. ໃຈຮ້ອນນີ້ແບບບໍ່ເອົາເນາະນ້ອງຫຼ້າ. ໂດຍ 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 ໂດຍ. ເອົາ ກໍໂອເຄເນາະ. ສ່ວນຄຳໃດທີ່ວ່າທາງເຮົາບໍ່ໄດ້ຖາມເນາະ ສະເໝີເນາະ. ໂດຍ ໃຫ້ທາງໜຸ່ມໆເພິ່ນມາໂອ້ມາລົມມາຖາມເອົາເອງເນາະ. ແມ່ນ. ຢ່າງເຊັ່ນແບບບາງຄົນກໍຢາກຮູ້ໄດ໋ ຜູ້ຈົບຜູ້ງາມແບບນີ້ ຄ່າສິນສອດຊິເທົ່າໃດເພິ່ນວ່າ. ແມ່ນ. ແຕ່ວ່າທາງນ້ອງນີ້ຕອບໃຫ້ໄດ້ບໍ່ ປະມານເທົ່າໃດ? ກໍໄດ້. ປະມານເທົ່າໃດນ້ອງຫຼ້າ? ປະມານ 80 ລ້ານ. ໂອ້ 80 ລ້ານ. ໂດຍ. ມີຄຳບໍ່? ມີ. ຄຳຈັກບາດ? ຄຳ 3 ບາດ ງົວສອງໂຕ. ໂອ້ 80 ລ້ານ 10 ລ້ານກີບເດ້ເນາະ. ໂດຍ. ຄຳ 3 ບາດ ງົວສອງໂຕ. ໂດຍ. ໂອ້ ກໍຖືວ່າມາຂໍໄດ້. ໂດຍ. ຖ້າເພິ່ນຮັບໄດ້ໃນສິ່ງທີ່ນ້ອງເອີ່ຍມານີ້ເນາະ. ໂດຍ. ມາຂໍກໍເອົາບໍ່? ໂດຍ ເອົາ. ແສນປາຍໜຶ່ງເນາະ ສະເໝີເນາະ ຄັນເປັນເງິນໄທເນາະ. ແມ່ນ. ກໍຖືວ່າບໍ່ແພງເນາະ. ແມ່ນ. ອີກຢ່າງທາງນ້ອງເພິ່ນກໍເປັນຜູ້ສາວຂຶ້ນໃໝ່ເດ້ ຍັງບໍ່ເຄີຍຜ່ານການແຕ່ງງານເນາະ. ໂດຍ. ລູກເຕົ້າກໍຍັງບໍ່ມີເດ້. ແມ່ນໆໆ ແຖມຍັງໄປຢູ່ນຳກໍໄດ້ເນາະ. ໂດຍ. ກໍຖືວ່າ ໂອ້ ຫວັງວ່າໜຸ່ມໆເຮົາກໍຄົງຊິສູ້ໄຫວເນາະ ສະເໝີເນາະ. ແມ່ນ. ໂດຍ ໂດຍ ມື້ນີ້ກໍຖືວ່າ FC ເຮົາກໍຖືວ່າໄດ້ຮູ້ໄປເລີຍເນາະ ສະເໝີເນາະ. ໂດຍ. ຄ່າສິນສອດນ້ອງ ແລະກໍສະຖານະຫົວໃຈນ້ອງກໍຍັງໂອ້ຍັງລົມໄດ້ຄືເກົ່າເນາະ. ໂດຍ ຈີບໄດ້ຄືເກົ່າທຸກຄົນເລີຍ. ໂດຍ ຈັ່ງໃດກໍທາງເອື້ອຍກໍຊິໄດ້ຂໍຕົວກັບແລ້ວບັດນີ້ເນາະ. ໂດຍ. ຖືວ່າໂອ້ລົມກັນກະດົນນານເຕີບເນາະ. ໂດຍ. ໃຫ້ທາງນ້ອງເພິ່ນໄປເຮັດວຽກເຮັດງານແລ້ວລະ ຫຼືວ່າໄປໜຶ້ງເຂົ້າໜຶ້ງນ້ຳເນາະ ຖ້າປ້າຖ້າລຸງ. ໂດຍ ໂດຍ ແມ່ນ. ໂດຍ ກໍໂອເຄເດີນ້ອງຫຼ້າເດີ. ໂດຍ ສະບາຍດີ. ສະບາຍດີ. ໂດຍ ສະບາຍດີ.